ສະບາຍດີເນາະ, ມື້ນີ້ຈະອັດຄລິບວິດີໂອເນາະ ມາສົນທະນາກ່ຽວກັບສຸຂະພາບຄືເກົ່າເນາະ. ຫົວຂໍ້ມື້ນີ້ນີ້ຈະມາເວົ້າກ່ຽວກັບພະຍາດເບົາຫວານເນາະ. ພະຍາດເບົາຫວານນີ້ກະຕັ້ງໃຈຢູ່ແລ້ວເນາະ ທີ່ຈະມາເວົ້າ ເພາະວ່າມາທຸກມື້ເນາະ ຖືວ່າມາກວດທຸກມື້ ຄົນເຈັບທີ່ວ່າເປັນພະຍາດເບົາຫວານ. ມື້ນີ້ກະສາມສີ່ກໍລະນີເນາະ ທີ່ວ່າເຮົາຮຽນຮູ້ແລ້ວເຮົາເປັນຫ່ວງເຂົາເຈົ້າ ເປັນຫ່ວງຫຼາຍ ແລ້ວເຮົາເປັນຄົນເວົ້າອະທິບາຍຫຼາຍ ແລ້ວກະສັງເກດເບິ່ງເຂົາເຈົ້າກະຄືວ່າທຳມະດາ ແບບເຂົາເຈົ້າຊິນລະນະເນາະ ຊິນກັບຕົວເອງຢູ່ແບບນັ້ນຕະຫຼອດ ແຕ່ເຮົາກະເລີຍວ່າເປັນຫ່ວງ ເວົ້າຫຼາຍແລ້ວເພິ່ນກະຄືຊິບໍ່ຢາກຟັງ. ອັນນີ້ມາແຊບົດຮຽນນຳກັນເນາະ ກ່ຽວກັບເບົາຫວານ. ເບົາຫວານເນາະ ຈະມາສົນທະນາຕັ້ງແຕ່ກີ້ພຸ້ນມາເລີຍ. ຄືແຕ່ກີ້ນີ້ ສະໄໝແຕ່ກີ້ເນາະ ເຂົາເຈົ້າຈະບໍ່ມີວິເຄາະ ຫຼືວ່າກວດເລືອດບໍ່ໄດ້ເນາະ. ແລ້ວກະອີກຢ່າງກະຫ້ອງນ້ຳເນາະ ຫ້ອງນ້ຳກະຍັງໄປຍ່ຽວໄປຫຍັງໂລເລຫັ້ນນະ ຫຼືວ່າແຄມຢາວແຄມເຮືອນເນາະ ເຂົາໄປຍ່ຽວ ແລ້ວບາດນັ້ນຕື່ນເຊົ້າມາ ຫຼືວ່າອີກຈັກຊົ່ວໂມງ ແລ້ວໄປເບິ່ງ ແລ້ວມີມົດມາຕອມ ແລ້ວເຂົາເຈົ້າຈຶ່ງເອີ້ນວ່າ ເອີ ລາວຫັ້ນຍ່ຽວຫວານ ແລ້ວລາວຫັ້ນເປັນເບົາຫວານ ອັນນີ້ເນາະ ເຂົາເຈົ້າບົ່ງມາຕິ. ອັນນີ້ເວົ້າເລື່ອງສະໄໝແຕ່ກີ້ ແຕ່ວ່າດຽວນີ້ນີ້ເນາະ ມັນງ່າຍ ພຽງແຕ່ເຮົາຫັ້ນຮູ້ສຶກວ່າມີອາການແປກໆເນາະ ເຮົາກະມາເຈາະເລືອດ ກວດເລືອດເນາະ ແລ້ວເຮົາກະຮູ້ຜົນເລີຍນະ. ແລ້ວກະວິທະຍາສາດດຽວນີ້ກະຖືວ່າເກັ່ງຫຼາຍເນາະ ພຽງແຕ່ເຮົາມີອາການມີຫຍັງຊີ້ມາເລົ່າໃຫ້ເພິ່ນຟັງເນາະ ໝໍກະວິໄຈ ໝໍກະມີການຕັດສິນໃຈ ແລ້ວກະວາງແຜນໃນທັນທີເລີຍເນາະ ວ່າຄິດເລີຍວ່າລາວຕ້ອງເປັນໂຕນີ້ ເປັນໂຕນີ້ຊີ້ນະ ຄຶດຫາຫຼາຍໆຢ່າງເນາະ. ອັນຂ້າພະເຈົ້າເລີ່ມຕົ້ນກ່ອນເນາະ ຈະເວົ້າເລື່ອງອັນຮ່າງກາຍຄົນເຮົາ. ຮ່າງກາຍຄົນເຮົານີ້ມັນຈະມີເສັ້ນເລືອດແມ່ນບໍ່? ເສັ້ນເລືອດມັນຈະມີປະກອບມີນ້ຳຕານ ນ້ຳຕານຈະຢູ່ໃນກະແສເລືອດເນາະ. ຖືວ່າຕື່ນເຊົ້າມາ ຫຼືວ່າໃນໝົດມື້ ຮ່າງກາຍຂອງເຮົານີ້ຈະໃຊ້ພະລັງງານໄດ້ກໍຕໍ່ເມື່ອມີນ້ຳຕານເນາະ. ເດັກນ້ອຍເກີດໃໝ່ເນາະ ມີໂອກາດນ້ຳຕານຕົກຊີ້ ເຮົາກະເພີ່ມນ້ຳຕານຊີ້ ເຂົາເຈົ້າກະຈະດີຂຶ້ນເນາະ. ອາການນ້ຳຕານຕົກ ມັນຈະເປັນແນວໜຶ່ງເນາະ ແຕ່ວ່າຖ້າວ່າມີໂອກາດ ຂ້າພະເຈົ້າຈະມາເວົ້າຕ່າງຫາກເນາະ. ອັນນີ້ຂໍມາເວົ້າແຕ່ເລື່ອງນ້ຳຕານຂຶ້ນເນາະ ເວົ້າເລື່ອງເບົາຫວານ ເບົາຫວານສະເພາະເລີຍເນາະມື້ນີ້. ຮ່າງກາຍຄົນເຮົານີ້ມີນ້ຳຕານໃນກະແສເລືອດເນາະ. ນ້ຳຕານໃນກະແສເລືອດນີ້ມັນໄດ້ມາຈາກໃສແມ່ນບໍ່? ຂ້າພະເຈົ້າຈະເວົ້າສອງຢ່າງເນາະ. ນ້ຳຕານໃນກະແສເລືອດກໍຄືມັນຈະໄດ້ມາຈາກການກິນ ການກິນອາຫານຂອງເຮົາເນາະ. ເຮົາກິນລົງໄປແມ່ນບໍ່? ກິນລົງໄປແລ້ວມັນຈະໄປແລກປ່ຽນເປັນກູໂກສເນາະ ເປັນນ້ຳຕານເນາະ ເຂົ້າໄປກະແສເລືອດເນາະ ແລ້ວກະປ່ຽນມາເປັນພະລັງງານໄດ້. ໂຕນີ້ຖືວ່າເປັນປົກກະຕິເນາະ ອາຫານການກິນເຮົາແຕ່ລະມື້. ແລ້ວໂຕທີສອງ ສົມມຸດວ່າເຮົາບໍ່ໄດ້ກິນເຂົ້າເນາະ ບໍ່ໄດ້ກິນເຂົ້າເຊົ້າເນາະ ໃນຮ່າງກາຍຂອງເຮົາມັນຈະມີພະລັງງານສຳຮອງເນາະ ຫຼືວ່າຮໍໂມນອັນໂຕເນາະ ຮ່າງກາຍຈະໄປປ່ຽນໄກໂກເຈນເນາະ. ໄກໂກເຈນຈະເປັນພະລັງງານສຳຮອງເນາະ ຈະຢູ່ຕັບເນາະ ແລ້ວກະຈະນຳສົ່ງເຂົ້າກະແສເລືອດ. ໂຕນີ້ນີ້ຖືວ່າເຮົາບໍ່ກິນກະມີໂຕນີ້ ແຕ່ວ່າແນະນຳໃຫ້ກິນແຫຼະດີທີ່ສຸດເນາະ. ຖ້າວ່າບໍ່ກິນຊ້ຳເທື່ອກະມັນຈະມີຜົນຕາມມາ. ອັນນີ້ເວົ້າເລື່ອງນ້ຳຕານໃນກະແສເລືອດເນາະ ມັນຈະໄດ້ມາຈາກສອງທາງ ຄືຂ້າພະເຈົ້າເວົ້ານີ້ເນາະ. ແລ້ວເວົ້າເລື່ອງກົນໄກເນາະ ຮ່າງກາຍຂອງຄົນເຮົາ ຮ່າງກາຍຂອງຄົນເຮົາມີສ່ວນໜຶ່ງຄືລາວເອີ້ນມ້າມເນາະ. ມ້າມນີ້ມັນ ຖ້າເຮົາອັນນັ້ນ ຈະມີກະເພາະ ກະເພາະ ແລ້ວກະເຂົ້າໄປເລິກເນາະ ໃນຫັ້ນມັນຈະມີມ້າມເນາະ. ເຮົາມາເອໂກນີ້ເຮົາກໍຈະເຫັນເນາະ ມ້າມ ມ້າມນີ້ມັນຈະມີຮໍໂມນໂຕໜຶ່ງເນາະ Islet of Langerhans ໂຕນີ້ເນາະ. ໂຕນີ້ນີ້ ຮໍໂມນໂຕນີ້ເປັນຕ່ອມ ຕ່ອມເຊວ ບໍ່ແມ່ນຮໍໂມນເນາະ ຂໍໂທດເນາະ ເປັນຕ່ອມເຊວເນາະ. ແລ້ວບາດນີ້ເຊວໂຕນີ້ມັນຈະມີປະກອບມີສອງຢ່າງ ຄືເບຕາເຊວກັບອັນຟາເຊວເນາະ. ເບຕາເຊວກັບອັນຟາເຊວນີ້ ມັນຈະມີໜ້າທີ່ຄວບຄຸມລະດັບນ້ຳຕານໃນເລືອດຂອງເຮົາຢູ່ໃນຮ່າງກາຍໃຫ້ເປັນປົກກະຕິເນາະ. ໃນສອງເຊວນີ້ມັນຈະສ້າງ ຄືຮ່າງກາຍຈະສ້າງຮໍໂມນອິນຊູລິນເນາະ. ຮໍໂມນອິນຊູລິນໂຕນີ້ເນາະ ມັນຈະມີໜ້າທີ່ ນຳເອົານ້ຳຕານໃນກະແສເລືອດເນາະ ໄປຫາເຊວໂຕໃດໂຕໜຶ່ງເນາະ ໂຕທີ່ຮັບຫັ້ນນະ ແລ້ວເຊວໂຕນັ້ນຫັ້ນກະນຳສົ່ງໄປເປັນພະລັງງານເນາະ ໃຊ້ເປັນປົກກະຕິ. ໂຕນີ້ເວົ້າເລື່ອງກົນໄກເນາະ ກົນໄກ ແຕ່ວ່າເບິ່ງ ຂ້າພະເຈົ້າຈະເວົ້າຕື່ມອີກລອບ. ມ້າມເຮົານີ້ມັນຈະມີຕ່ອມເຊວ Islet of Langerhans ໂຕນີ້ເນາະ ແລ້ວໂຕເຊວໂຕນີ້ມັນຈະປະກອບມີເບຕາເຊວກັບອັນຟາເຊວເນາະ. ໂຕນີ້ມັນຈະໄປຄວບຄຸມລະດັບນ້ຳຕານໃນເລືອດຂອງເຮົາໃຫ້ຢູ່ໃນປົກກະຕິເນາະ. ໃນສ່ວນໂຕນີ້ມັນຈະມີຮອກໂມນໂຕອິນຊູລິນເນາະ ໂຕອິນຊູລິນນີ້ມັນມີໜ້າທີ່ເນາະ ໜ້າທີ່ນຳເອົານ້ຳຕານໃນກະແສເລືອດເນາະ ໄປຫາເຊວ ເຊວໂຕໜຶ່ງເຮົາເອີ້ນຣີເຊັບເຕີເນາະ ໂຕໜຶ່ງເປັນພວກໂຕຮັບນະ ແລ້ວກະສົ່ງໄປໃນກະແສເລືອດ ແລ້ວກະໃຊ້ເປັນພະລັງງານເປັນປົກກະຕິເນາະ. ໂຕນີ້ເວົ້າເລື່ອງກົນໄກເນາະ ຂ້າພະເຈົ້າຈະເວົ້າເລື່ອງອັນໃດ ວິຊາການ ເລິກວິຊາການໜ້ອຍໜຶ່ງ ເພາະວ່າມັນຈະເວົ້າເລື່ອງການປິ່ນປົວເນາະ ການປິ່ນປົວວ່າການໄປແຍກຊະນິດຂອງເຮົາວ່າເຮົາເປັນເບົາຫວານຊະນິດໃດເນາະ ໂຕນີ້. ອັນນີ້ຈະກົນໄກແລ້ວເນາະ ເຮົາຈະມາເຂົ້າເບິ່ງອາການ ອາການຂອງເບົາຫວານເນາະ. ເບົາຫວານມັນຈະມີຫຍັງແດ່ເນາະ ຫຼັກໆຄົນເຈັບເຂົ້າມານີ້ກໍຄືຈະຍ່ຽວດຸເນາະ. ຫຼັງນັ້ນຖ້າເຮົາຍ່ຽວດຸ ແລ້ວກໍຈະເຮັດໃຫ້ເຮົາຫິວນ້ຳແມ່ນບໍ່? ແລ້ວກໍຈະຫິວນ້ຳ ຫິວນ້ຳຫຼາຍເນາະ ເຮັດໃຫ້ຄໍແຫ້ງ ບໍ່ມີນ້ຳລາຍເນາະ ຜິວແຫ້ງ ໂຕນີ້ນະ ແລ້ວກໍຫິວ ຮູ້ສຶກຫິວຂຶ້ນເນາະ ຫິວແລ້ວກໍກິນ ແຕ່ວ່າບໍ່ຕຸ້ຍ ນ້ຳໜັກຈະຫຼຸດເນາະ ແລ້ວກໍເຮັດໃຫ້ເວລາເຮົາຍ່ຽວຕະຫຼອດແມ່ນບໍ່? ເຮົາທ່ຽວຍ່ຽວ ແລ້ວກໍເຮົາອັນນັ້ນ ເມື່ອຍ ນ້ຳໜັກຫຼຸດຊີ້ ເຮົາກໍອ່ອນເພຍງ່າຍ ອ່ອນເພຍງ່າຍເນາະ ແລ້ວກໍອິດເມື່ອຍງ່າຍຫັ້ນນະເນາະ ຍ່າງໜ້ອຍໜຶ່ງກໍເມື່ອຍ ໂຕນີ້ເນາະ ອາການມັນຈະວົນວຽນໄປ ແບບມັນເປັນຕ່ອງໂສ້ໄປເລີຍເນາະ. ຖ້າວ່າຄົນທີ່ເປັນບາດແຜເນາະ ຖ້າວ່າຄົນທີ່ເປັນບາດແຜກໍຄືມັນຈະນານດີເນາະ ນານເຊົາ ແລ້ວກໍບາດແຜຕິດເຊື້ອງ່າຍເນາະ. ແລ້ວກໍຈະມີອາການສົນເນາະ ຫຼັງທີ່ວ່າເຮົາເປັນແລ້ວ ມັນກໍຄືຕາເນາະ ຕາຈະມົວ ແລ້ວກໍປາຍມືປາຍຕີນ ບາງຄົນກໍແບບມັນຈະມຶນເນາະ ເຂົາເຈົ້າຈະວ່າມຶນ ບໍ່ຮູ້ສຶກເນາະ ໂຕນີ້. ແລ້ວກໍເວົ້າເລື່ອງທາງເດີນປັດສະວະ ກໍຄືເຮົາໄປຍ່ຽວດຸຕະຫຼອດເນາະ ບາງເທື່ອມີການຕິດເຊື້ອຕາມມາເນາະ. ອັນນີ້ອາການທີ່ຄົນເຈັບເຂົ້າມາເລື້ອຍໆເນາະ ມັນຈະມີປະມານນີ້. ແລ້ວຂ້າພະເຈົ້າຈະແຖມໂຕໃນອະນາຄົດເນາະ ໃນອະນາຄົດວ່າເຮົາເປັນເບົາຫວານແລ້ວ ເຮົາຈະໄປຮອດຈຸດໃດເນາະ ເຮົາຈະພົບຫຍັງແດ່ເນາະ ຕໍ່ອະໄວຍະວະຕາມມາໃນອະນາຄົດເນາະ. ກໍຄືຂ້າພະເຈົ້າຈະເວົ້າຫ້າທາງເນາະ ຫ້າທາງກໍຄື ໜຶ່ງ ເວົ້າເລື່ອງຫົວໃຈກ່ອນເນາະ. ແນ່ນອນຫົວໃຈຄືອາດຈະເຮັດໃຫ້ຫົວໃຈວາຍ ຫຼືວ່າເສັ້ນເລືອດໃນຫົວໃຈມັນຕີບເນາະ ໄປລ້ຽງບໍ່ພຽງພໍ ຫຼືວ່າມີພາວະຊັອກຍ້ອນຫົວໃຈເປັນໄປໄດ້ເນາະ. ຕົວທີສອງຄືສະໝອງ ສະໝອງເຮົາເນາະ ຖ້າວ່າມັນມີການຕີບ ການອຸດ ເສັ້ນເລືອດຕີບ ຫຼືວ່າເສັ້ນເລືອດອຸດຕັນ ຫຼືວ່າມັນແຕກຊີ້ນະ ກໍຈະເກີດເປັນອຳມະພຶກອຳມະພາດໄດ້ເນາະ. ຖືວ່າມີຫົວໃຈ ສະໝອງ. ສາມຄືໄຂຫຼັງ ແນ່ນອນເນາະ ຄົນທີ່ເປັນເບົາຫວານມາດົນ ເຮົາຕ້ອງເຊັກ. ເປັນຫຍັງເຮົາຕ້ອງເຊັກວ່າໄຂຫຼັງເຮັດວຽກດີບໍ່ ຕັບເຮັດວຽກດີບໍ່ ຂັບທາດເບື່ອດີບໍ່ເນາະ ມີຫຍັງທີ່ຮົ່ວໄຫຼໃນນ້ຳຍ່ຽວບໍ່ ມີຫຍັງຊີ້ນະ ເຮົາຕ້ອງເຊັກ. ກໍຄືໄຂຫຼັງນີ້ສຳຄັນ ຖ້າມັນເຮັດວຽກໄດ້ດີກໍຖືວ່າດີ ແຕ່ວ່າໃນອະນາຄົດຄືໄຂຫຼັງນີ້ຕ້ອງຕາມມາຢູ່ແລ້ວເນາະ ໄຂຫຼັງເຮັດວຽກບໍ່ໄດ້ດີເນາະ ຊຸດໂຊມ ແລ້ວກໍເຖິງຂັ້ນຟອກໄຂຫຼັງເນາະ. ໂຕທີສີ່ກໍຄືເວົ້າເລື່ອງສາຍຕາເນາະ ສາຍຕາຈະມີບັນຫາການເບິ່ງເຫັນເນາະ ແລ້ວກໍມົວ. ແລ້ວກໍໂຕທີຫ້າກໍຄືຖ້າເປັນ ຍອມຮັບວ່າໃນອະນາຄົດມັນຕ້ອງເປັນບາດແຜ ບາດແຜນີ້ກໍຄືມັນຈະນານດີ ແລ້ວກໍຕ້ອງໄດ້ເສຍແຂ້ງເສຍຂາເນາະ ຕັດແຂ້ງຕັດຂາ. ໂຕນີ້ເວົ້າເລື່ອງຫ້າຊ່ອງຕາ ຄືຫ້າຊ່ອງທາງເນາະ ຄືຫົວໃຈ ສະໝອງ ໄຂຫຼັງ ຕາ ເສຍແຂ້ງເສຍຂາເນາະ ອັນນີ້ເນາະ. ດັ່ງນັ້ນ ຖ້າວ່າເຮົາເປັນເບົາຫວານເບື້ອງຕົ້ນເນາະ ຂັ້ນເບື້ອງຕົ້ນເຮົາຈະບໍ່ຄ່ອຍມີອາການເນາະ. ດັ່ງນັ້ນເຮົາຕ້ອງມາເຊັກປີລະຄັ້ງບໍ 2 ປີ 3 ປີລະຄັ້ງ ຖືວ່າເປັນການດີເນາະ. ຕໍ່ໄປຂ້າພະເຈົ້າຈະເວົ້າເລື່ອງການວິເຄາະເນາະ. ວິເຄາະໝາຍຄວາມວ່າການເຈາະເລືອດຫັ້ນແຫຼະເນາະ ແລ້ວຜົນອອກມາເປັນແນວໃດເນາະ. ຂ້າພະເຈົ້າຈະມາລົມກ່ຽວກັບສາມຄ່າເນາະ ທີ່ວ່າເຮົາເຈາະມາ. ຖ້າວ່າຄ່າທີໜຶ່ງເນາະ ມັນຢູ່ໃນ 100 ຕ່ຳກວ່າ 100 ເນາະ ຖືວ່າປົກກະຕິເນາະ. ອັນນີ້ ຖ້າວ່າຢູ່ໃນເກນ 100 ຫາ 125 ໂຕນີ້ພາວະກ້ອນເປັນເບົາຫວານເນາະ. ໂຕນີ້ຖ້າວ່າເຮົາມາເຈາະ ເຮົາຮູ້ວ່າຢູ່ນີ້ເນາະ ຖ້າວ່າເຮົາມີງົບປະມານຫຼາຍແດ່ເນາະ ຢາກເຊັກຄືນຕາມແພດເຮົານີ້ນະເນາະ ເຮົາກໍໄປກິນ. ໂຕນີ້ນີ້ເຮົາກວດ ໝາຍຄວາມວ່າຫຼັງ 8 ຊົ່ວໂມງທີ່ເຮົາອົດອາຫານໄດ້ເນາະ ຕອນເຊົ້າທີ່ເຮົາບໍ່ໄດ້ກິນຫຍັງເທື່ອໃດເນາະ ຖືວ່າຄ່າທີໜຶ່ງຕ່ຳກວ່າ 100 ປົກກະຕິ, ຄ່າທີສອງ 100 ຫາ 125 ເພິ່ນເອີ້ນວ່າເປັນພາວະກ້ອນເປັນເບົາຫວານເນາະ. ໂຕນີ້ເຮົາມາທົດສອບອີກລອບວ່າ ເຮົາກວດຢູ່ໃນຄ່າທີສອງນີ້ນະ ມັນຢູ່ນີ້ແລ້ວ ກວດກໍຄື OTT ໂຕນີ້ເຮົາຈະເອີ້ນ ການກວດໂຕນີ້ນີ້ຈະເອີ້ນຫຍໍ້ໆຄື OGTT ເນາະ ຄືໃຫ້ຜູ້ກ່ຽວໄປກິນນ້ຳຫວານກໍໄດ້ເນາະ ຫຼັງ 2 ຊົ່ວໂມງ ແລ້ວກໍມາເຈາະຄືນເນາະ ມາເຈາະຄືນແລ້ວເຮົາຈະເບິ່ງອີກຄ່າອີກເນາະວ່າ ຮ່າງກາຍລາວຫັ້ນນະ ຄວບຄຸມລະດັບນ້ຳຕານໃນເລືອດໄດ້ບໍ່ເນາະ. ຖ້າວ່າລະດັບນ້ຳຕານໃນເລືອດ ເຮົາມາເຈາະອີກລອບຫຼັງ 2 ຊົ່ວໂມງທີ່ວ່າກິນຫວານ ຕ່ຳກວ່າ 140 ເນາະ ຖືວ່າລອດໄປ ດີໄປເນາະ ຖືວ່າຜູ້ກ່ຽວຈະບໍ່ເປັນ. ຖ້າວ່າຜົນກວດຫັ້ນອອກມາຫຼາຍກວ່າ 200 ເນາະ ຫຼາຍກວ່າ 200 ແນ່ນອນວ່າທ່ານເປັນເນາະ ເປັນເບົາຫວານ. ຖ້າວ່າເຮົາຮູ້ວ່າເຮົາຢູ່ໃນເກນນີ້ເນາະ ເຮົາມາກວດຢູ່ໃນເກນ 100 ຫາ 125 ເຮົາຄວນປັບວິທີແກ້ໄຂ ກໍຄືປັບປ່ຽນພຶດຕິກຳເນາະ ເລື່ອງອາຫານການກິນ ເລື່ອງການອອກກຳລັງກາຍເນາະ ຫຼາຍໆຢ່າງ ເພາະວ່າມັນຄັນພາວະເດີມນີ້ເນາະ ເຖິງຈະບໍ່ເປັນ ແຕ່ວ່າໃນອະນາຄົດເຮົາກໍຢ້ານຊິເປັນ ແມ່ນບໍ່? ຖືວ່າຄ່າທີສອງແລ້ວເນາະ. ຄ່າທີສາມກໍຄືຫຼາຍກວ່າ 126 ເນາະ ໂຕນີ້ຖືວ່າເປັນແລ້ວເນາະ ໂຕນີ້ທ່ານນີ້ມີ ຖືວ່ານ້ຳຕານມັນສູງແລ້ວເນາະ ຄ່າທີສາມ. ແຕ່ຖືວ່າການວິເຄາະເນາະ ວິເຄາະ ຫຼືວ່າທັງສາມຄ່າ ຂ້າພະເຈົ້າກໍເວົ້າ ຖືວ່າລະອຽດພໍສົມຄວນເນາະ. ບໍ່ຮູ້ວ່າລອງໄປເຈາະເບິ່ງເດີພວກທ່ານ ວ່າຜູ້ໃດຢູ່ໃນຄ່າໃດເນາະ ແລ້ວກໍມາແຊນຳກັນ. ຕໍ່ໄປຂ້າພະເຈົ້າຈະເວົ້າວ່າເບົາຫວານເຮົາເນາະ ເຮົາຈັດມີຈັກຊະນິດແທ້ເນາະ ທີ່ວ່າຢູ່ໃນໂຮງໝໍເຮົາ. ຂ້າພະເຈົ້າຈະເວົ້າສີ່ເນາະ ມີສີ່ຊະນິດ. ສີ່ຊະນິດ ຈະເວົ້າຊະນິດທີໜຶ່ງຮອດທີສີ່ໃຫ້ຟັງເນາະ ພ້ອມທັງວິທີການແກ້ໄຂພ້ອມ. ທ່ານຟັງເບິ່ງວ່າທ່ານຢູ່ໃນເບົາຫວານຊະນິດທີເທົ່າໃດເນາະ. ຊະນິດທີໜຶ່ງເນາະ ກໍຄື ອັນນີ້ມັນຈະເວົ້າໄປເຖິງກົນໄກແລ້ວເດ້ ແຕ່ວ່າຈະພະຍາຍາມເວົ້າໃຫ້ເຂົ້າໃຈ ກະທັດຮັດ ແລ້ວກະເຂົ້າໃຈແບບ ເຮົາບໍ່ແມ່ນແພດແມ່ນໝໍ ເຮົາຟັງກະເຂົ້າໃຈຫັ້ນນະເນາະ. ກະລອງເບິ່ງເນາະ ຄວາມຄິດຂອງຂ້າພະເຈົ້າ ຄິດວ່າຄົນອື່ນຟັງກະໜ້າຈະເຂົ້າໃຈ. ຖ້າວ່າອັນນັ້ນກະຄ່ອຍປັບປ່ຽນໄປເນາະ. ຕົວທີໜຶ່ງກະຄືໂຕເຊວເນາະ ໂຕເຊວຢູ່ໃນມ້າມຫັ້ນນະ ມັນມີບັນຫາ ໝາຍຄວາມວ່າເຊວ ເບຕາເຊວ ອັນຟາເຊວ ໂຕນີ້ເນາະ ມັນມີບັນຫາ. ແລ້ວກະອິນຊູລິນ ຖ້າມັນມີບັນຫາ ແລ້ວກະມັນໄປຜະລິດອັນນ່າ ຮອກໂມນເນາະ ແນ່ນອນມັນມີບັນຫາ ແລ້ວມັນກະສ້າງຮອກໂມນອິນຊູລິນບໍ່ໄດ້ແມ່ນບໍ່ ຫຼືວ່າມັນບໍ່ພຽງພໍເນາະ ໂຕນີ້. ຖ້າມັນຜະລິດຮອກໂມນອັນນ່າ ອິນຊູລິນບໍ່ພຽງພໍແລ້ວແມ່ນບໍ່ ມັນກະຕ້ອງເຮັດວຽກຕິດຂັດເນາະ ເພາະວ່າອິນຊູລິນມັນມີໜ້າທີ່ນຳເອົານ້ຳຕານໃນກະແສເລືອດເດ້ ເຂົ້າໄປຫາເຊວໂຕຢູ່ອັນນ່າ ມ້າມຫັ້ນຕື່ມຫັ້ນນະ. ບາດນີ້ມັນເຮັດ ມັນບໍ່ພຽງພໍເດ້ເນາະ ມັນບົກຜ່ອງ ມັນຂາດຊີ້ນະ. ດັ່ງນັ້ນວິທີແກ້ໄຂກໍຄືເຮົາຈະສີດເນາະ ຮອກໂມນອິນຊູລິນໂຕນີ້ເຂົ້າໄປເນາະ. ບາງຄົນນີ້ຈະສີດທາງໜ້າທ້ອງນະ ຫຼືວ່າອັນນັ້ນເນາະ. ໂຕນີ້ນີ້ສ່ວນຫຼາຍຈະບໍ່ຄ່ອຍພົບເນາະ ສົມມຸດວ່າ 100 ຄົນມີບໍ່ຜູ້ໜຶ່ງ ຫຼືວ່າ 10 ຄົນປະມານນີ້ ມັນຈະບໍ່ຄ່ອຍພົບຫຼາຍປານໃດເນາະ. ມັນຈະພົບຢູ່ໃນກຸ່ມທີສອງເນາະ ກຸ່ມທີສອງກໍຄືຕົວເຊວເນາະ ເບຕາເຊວ ອັນຟາເຊວ ຮອກໂມນອິນຊູລິນ ໂຕນີ້ປົກກະຕິໝົດ ເຮັດວຽກດີໝົດເນາະ ແຕ່ວ່າມັນຈະໄປມີບັນຫາຢູ່ເຍື່ອຫຸ້ມເຊວ ໂຕຣີເຊັບເຕີເນາະ ໂຕທີ່ເຊວໂຕນີ້ເນາະ ໂຕນີ້ສົມມຸດວ່າອິນຊູລິນເນາະ ເຂົ້າມາຫາເຊວໂຕນີ້ນີ້ນະ ໂຕນີ້ມັນບໍ່ຮັບເນາະ ມັນມີບັນຫາ ໂຕນີ້ມັນມີບັນຫາ ມັນບໍ່ຮັບເລີຍ ເຂົາເອີ້ນວ່າເປັນພາວະດື້ຢາເນາະ ຖືວ່າກິນຢາມາດົນແລ້ວມັນບໍ່ດີເນາະ ຄິດອອກ ອັນຕາມໝໍແດ່ເນາະ ໂຕນີ້ນີ້ແຫຼະທີ່ວ່າພົບຫຼາຍເນາະ ຖືວ່າໂຕນີ້ເນາະ ມ້າມຊະເນາະ ອິນຊູລິນ ເບຕາເຊວຫຍັງມັນປົກກະຕິໝົດເນາະ ມັນເຮັດວຽກໄດ້ປົກກະຕິ ແລ້ວມັນຈະນຳເອົາເນາະ ນຳເອົານ້ຳຕານມາຫາເຊວເນາະ ໂຕໜຶ່ງທີ່ວ່ານຳສົ່ງຫັ້ນນະ ໂຕນຳສົ່ງ ໂຕເຊວ ໂຕຮັບນີ້ມັນບໍ່ຮັບ ມັນຈະບໍ່ຮັບເລີຍເນາະ ເຮົາເອີ້ນພາວະດື້ຕໍ່ຢາເນາະ. ສ່ວນໂຕນີ້ນີ້ ວິທີການແກ້ໄຂເນາະ ເຮົາຈະອາໄສຢາພຽງຢ່າງດຽວບໍ່ໄດ້ ແຕ່ວ່າສັງເກດເບິ່ງຄົນເຈັບຄົນໄຂ້ມາເນາະ ເຂົາເຈົ້າຈະອາໄສຢາ ເພິ່ງພາຢາເປັນຫຼັກເລີຍເນາະ ເພິ່ງພາຢາເປັນຫຼັກ ແຕ່ວ່າຂໍບອກເລີຍວ່າ ຂໍໃຫ້ປ່ຽນພຶດຕິກຳແດ່ເນາະ ຄືຄລິບທີ່ແລ້ວຂ້າພະເຈົ້າເຮັດວ່າການປິ່ນປົວເນາະ ເຮົາຈະເວົ້າເລື່ອງສາມທາງນະ ເວົ້າເລື່ອງພຶດຕິກຳ ແລ້ວກະເວົ້າເລື່ອງໂດຍທີ່ບໍ່ໃສ່ຢາ ແລ້ວກະໃສ່ຢາເນາະ ມັນກະຈະລວມເນາະ ກະຄືພຶດຕິກຳເນາະ ແລ້ວກະໂດຍທີ່ບໍ່ໃສ່ຢາແດ່ ແລ້ວກະໃສ່ຢາແດ່ ປົວໄປນຳກັນເນາະ ໂຕນີ້ ກະຄືພຶດຕິກຳມັນກະມີຫຍັງແດ່ເນາະ ມັນກະຄືອອກກຳລັງກາຍເນາະ ອອກກຳລັງກາຍນີ້ຂ້າພະເຈົ້າຈະເວົ້າ ບາງຄົນນີ້ຖ້າວ່າຍ່າງເດີນໄດ້ສະດວກດີເນາະ ທີ່ວ່າບໍ່ເຖິງຂັ້ນຊຸດໂຊມຫຼາຍຫັ້ນນະ ແນະນຳໃຫ້ກິນເຂົ້າເຊົ້າ ຍ່າງ 5 ນາທີ ກັບ 5 ນາທີ ເຂົ້າສວຍຍ່າງ 5 ນາທີ ກັບ 5 ນາທີ ເຂົ້າແລງຍ່າງ 5 ນາທີ ກັບ 5 ນາທີນີ້ ມັນກະໄດ້ 30 ນາທີເນາະ ໂຕນີ້ຈະໄປຊ່ວຍເຮັດໃຫ້ອັນໂຕຣີເຊັບເຕີໂຕຮັບຫັ້ນເນາະ ມັນກະຊິຄ່ອຍຟື້ນຟູເທື່ອໜ້ອຍເນາະ ໂຕນີ້ກະຖືວ່າເວົ້າເລື່ອງການອອກກຳລັງກາຍເນາະ ແລ້ວກະຄວບຄຸມນ້ຳໜັກໄປນຳເນາະ ບາງຄົນຕຸ້ຍເນາະ ມັນມີສ່ວນເກີນ ຖືວ່າຄວບຄຸມນ້ຳໜັກໃຫ້ໄດ້ 7% ຄືຜູ້ຊາຍເນາະ ຜູ້ຊາຍນີ້ຮອບແອວແທກເລີຍ ບໍ່ໃຫ້ເກີນ 36 ຜູ້ຍິງນີ້ 32 ເນາະ ສຳຄັນ ແລ້ວກະໂຕທີສອງ ທີສາມ ທີສາມຊະເນາະ ເວົ້າເລື່ອງອາຫານການກິນ ອາຫານການກິນນີ້ ເຮົາກະຕ້ອງກິນພໍປະມານ ກິນໜ້ອຍລົງເນາະ ບໍ່ໃຫ້ກິນຄືເກົ່າ ໝາຍຄວາມວ່າ ຈາກທີ່ເຮົາເຄີຍກິນຟຸມເຟືອຍເນາະ ເຮົາກະຕ້ອງຫຼຸດລົງມາ ແລ້ວກະເປັນເຂົ້າຈ້າວ ເປັນປາ ຜັກ ໝາກໄມ້ທີ່ວ່າມັນບໍ່ຫວານເນາະ ທີ່ຈິງອາຫານການກິນນີ້ຍັງມີຫຼາກຫຼາຍທີ່ວ່າເຮົາຄວນກິນໄດ້ເນາະ ຜູ້ທີ່ເປັນເບົາຫວານນະ ແຕ່ວ່າບາງຄົນເນາະ ທີ່ວ່າສັງເກດນີ້ ກັງວົນຫຼາຍເກີນໄປວ່າ ກິນອັນນີ້ກະຢ້ານຊິຜິດ ກິນອັນນີ້ກະຢ້ານຜິດ ເອົາໄປເອົາມາແລ້ວເຮັດໃຫ້ຕົວເອງແບບບໍ່ມີສານອາຫານຢູ່ໃນເສັ້ນເລືອດເລີຍນະ ໝາຍຄວາມວ່າເລືອດຫັ້ນມັນບໍ່ມີສານອາຫານນີ້ນະ ຈະເຮັດໃຫ້ເຮົາວິນຫົວຕະຫຼອດແມ່ນບໍ່? ຈະມີອາການໂຕນີ້ ຫຼັກໆແມ່ນໂຕນີ້ນີ້ແຫຼະ ແລ້ວບາດນີ້ບໍ່ກິນເຂົ້າຊຳເຮືອ ກະເລີຍບໍ່ຢາກອາຫານ ແລ້ວກະຜົນຕາມມາກະເຈັບກະເພາະ ເຈັບກະເພາະ ອັກເສບກະເພາະ ຖ້າວ່າເວົ້າເລື່ອງກະເພາະ ມັນດູດຊຶມສານອາຫານບໍ່ໄດ້ດີ ມັນແຮ່ງຊິພັງ ແຮ່ງອັນຕະລາຍອີກເນາະ ເວົ້າເລື່ອງອາຫານການກິນ ແຕ່ວ່າທ່ານຕ້ອງໄດ້ເອົາໃຈໃສ່ ຫຼືວ່າເຮັດຕາຕະລາງເນາະ ຕາຕະລາງໃນຄາບເຂົ້າຂອງແຕ່ລະມື້ຂອງທ່ານເນາະ ຖ້າວ່າທ່ານຢາກດີແທ້ ຢາກເອົາໃຈໃສ່ການເບິ່ງແຍງຕົວເອງແທ້ ຮ່າງກາຍເຮົາ ເວົ້າຄວາມໝົດ ໃນຄອບຄົວນະ ບໍ່ຮູ້ຈັກ ບໍ່ຮູ້ທໍ່ຕົວເອງເນາະ ຕົວເອງເປັນແນວໃດ ແນວໃດ ແນວໃດນີ້ນະ ເຂົາເຈົ້າກະໄດ້ເບິ່ງແຍງທາງນັ້ນທາງນີ້ ແຕ່ວ່າເຮົາເປັນຜູ້ປ່ວຍກະຢາກໃຫ້ຕ້ອງໄດ້ປ່ຽນຕົວເອງແດ່ເນາະ ປ່ຽນແປງພຶດຕິກຳເນາະ ແບບນີ້ນະ ແລ້ວກະຄືນອນເນາະ ນອນໃຫ້ພຽງພໍ ຈະມີບັນຫາການນອນເນາະ ຫຼາຍຄົນວ່ານອນບໍ່ຫຼັບຊີ້ນະ ໜຶ່ງ ກັງວົນຫຼາຍເກີນໄປ ຄຽດຫຼາຍເກີນໄປເນາະ ແລ້ວກະມີອາການເຈັບອັນອື່ນແຊກຊ້ອນມາ ກະເຮັດໃຫ້ນອນບໍ່ຫຼັບ ແລ້ວໂລກຫຼາຍໆຢ່າງກະຈະຕາມມາ. ການນອນໜ້ອຍນີ້ນະ ມັນຈະ ອັນນີ້ນີ້ແຫຼະ ນອນແລ້ວກະຄຽດນີ້ແຫຼະ ຈະເຮັດໃຫ້ພະຍາດນີ້ເຂົ້າມາຮ່າງກາຍເຮົາຫຼາຍຂຶ້ນເນາະ ເພາະວ່າມັນຈະອັນຕະລາຍຢູ່ແລ້ວເນາະ. ໂຕສຸດທ້າຍກະຄືເວົ້າເລື່ອງຢາ ແຕ່ຢານີ້ມັນກະຈະມີ ຢູ່ໂຮງໝໍເຮົາຈະມີຢາເມັດຟໍມິນ ດາວນິນເນາະ ແລ້ວກະມັນຈະມີຫຼາຍແຫ່ງ ແຕ່ວ່າຫຼັກໆກະຄື ຖ້າວ່າພວກທ່ານມາກວດເນາະ ໂຕນີ້ຫັ້ນຈະບໍ່ຂໍເວົ້າ ມັນຈະມີກົນໄກເນາະ ມີຜົນຂ້າງຄຽງ ມີຫຍັງຊີ້ນະ ເຮົາຈະລົງເລິກຢູ່ຫັ້ນເລີຍເນາະ ໃຫ້ຜູ້ກ່ຽວເລີຍເນາະ. ແຕ່ຕົ້ນຢານີ້ກໍຕ້ອງໄດ້ກິນຊ່ວຍເນາະ ບໍ່ກິນບໍ່ໄດ້. ແລ້ວຖືວ່າປະເພດທີສອງແລ້ວເນາະ ຊະນິດທີສອງແລ້ວ. ຊະນິດທີສາມເນາະ ເບົາຫວານກໍຄືຊະນິດທີ່ວ່າ ເບົາຫວານທີ່ເກີດຈາກພະຍາດປະຈຳຕົວອື່ນໆເນາະ ໝາຍຄວາມວ່າເປັນພະຍາດປະຈຳຕົວ ສົມມຸດວ່າເປັນຄວາມດັນ ຫຼືວ່າເປັນປະດົງ ເປັນອັນຕ່າງໆເນາະ ໄຂຫຼັງຊຸດໂຊມ ແມ່ນຫຍັງຊີ້ນະ ຫຼືວ່າເຮົາກິນຢາຊຳເຮື້ອ ກິນພວກສະເຕຣອຍຊຳເຮື້ອນະ ມັນຫາກໄປແຕະຕ້ອງໃຫ້ອະໄວຍະວະເຮົາຢູ່ດ້ານໃນນະ ມັນມີບັນຫາເນາະ ທີ່ວ່າເຮັດວຽກບໍ່ໄດ້ດີ ມັນກໍມີຕາມໆມາ ແລ້ວກໍຈະເກີດເປັນເນາະ ແບບນີ້. ໂຕທີສີ່ກໍຄືແມ່ມານເນາະ ເບົາຫວານໃນເວລາທີ່ວ່າຖືພາ ໂຕນີ້ກໍພົບຄືກັນເນາະ ທີ່ວ່າເປັນຫຍັງແມ່ມານທີ່ວ່າຖືພານີ້ ເຮົາໄດ້ມາຖາມອາການ ແລ້ວມາຊັ່ງນ້ຳໜັກ ມາປະເມີນທຸກເທື່ອເນາະ ຄວາມດັນ ແມ່ນຫຍັງຊີ້ນະ ເຮົາກໍເຊັກນັດເຂົາເຈົ້າມາທຸກເດືອນນະເນາະ ກໍເພື່ອປະເມີນບໍ່ໃຫ້ມັນມີໂຕນີ້ເນາະ. ແຕ່ວ່າບາງຄົນກໍຄືເປັນໄລຍະສັ້ນ ບາງຄົນກໍເປັນໄລຍະຍາວ ຖືວ່າຖືພາແລ້ວເປັນຊ່ວງຖືພາ ເກີດລູກມາແລ້ວກໍດີເລີຍ ບາງຄົນເກີດລູກມາແລ້ວກໍເປັນຍາວເລີຍຊີ້ນະ ມັນມີແລ້ວເນາະ. ອັນນີ້ກໍຫາກພົບ ດົນໆພົບເນາະ ແຕ່ວ່າຈະຂໍເວົ້າໂຕນີ້ໃຫ້ ອັນນ່າ ພວກທ່ານເນາະ ໃຫ້ເວົ້າໃຫ້ກັນຟັງເນາະ ວ່າມັນມີເບົາຫວານມີຈັກຊະນິດເນາະ ແຕ່ລະຊະນິດມັນເປັນແນວໃດເນາະ. ຖ້າວ່າພວກທ່ານມີບົດຮຽນ ຫຼືວ່າມີໂຕໃດເນາະ ອາການໂຕໃດທີ່ວ່າຫຼາຍໆຢ່າງມາແລກປ່ຽນນຳກັນ ກໍມາສົນທະນາກັນໄດ້ເນາະ ໃນຄອມເມັນ. ຖືວ່າເວົ້າເລື່ອງເບົາຫວານນີ້ ຂ້າພະເຈົ້າກໍຖືວ່າເວົ້າມາໝົດເນາະ ໄດ້ 22 ນາທີເນາະ ເວົ້ານິຍາມ ເວົ້າເລື່ອງກະແສເລືອດ ເວົ້າເລື່ອງກົນໄກເນາະ ອາການ ແລ້ວກໍອະນາຄົດຈະເປັນຫຍັງເນາະ ໃຫ້ເຮົາຍອມຮັບ ແລ້ວກໍເວົ້າເລື່ອງການວິເຄາະຂອງ ອັນນ່າ ຄ່າເນາະ ແລ້ວກໍເວົ້າເລື່ອງຊະນິດ ແຕ່ລະຊະນິດ ເວົ້າເລື່ອງວິທີການແກ້ໄຂ ຖືວ່າຈົບ ຖືວ່າລະອຽດພໍສົມຄວນ. ຖືວ່າມື້ນີ້ກໍຂໍສະບາຍດີເນາະ ເປັນແນວໃດກໍ ຖ້າວ່າຜິດພາດປະການໃດ ຫຼືວ່າເວົ້າບໍ່ມ່ວນບໍ່ເຂົ້າໃຈ ກໍຂໍໂທດຂໍອະໄພເດີ. ສະບາຍດີ.